ທຸກມື້ນີ້ນະ ຂະໜາດຟາມໄກ່ກໍຈີນເຮັດ, ຟາມໝູກໍຈີນເຮັດ, ເຮັດຄຳກໍຈີນເຮັດເນາະ, ທຸກຢ່າງນະເກືອບແມ່ນຈີນໝົດ ເກືອບ 100% ນະ. ເອື້ອຍຄົນນີ້ລາວຕັດທໍ່ກັບສັງຄົມລາວເຮົາຍຸກປັດຈຸບັນນີ້, ຕັ້ງແຕ່ຈີນເຂົ້າມາຄອບຄອງມາລົງທຶນຢູ່ໃນລາວນີ້, ຄົນລາວເຮັດອີ່ຫຍັງກໍຍາກ, ເຮັດອີ່ຫຍັງກໍລຳບາກ, ສູ້ຈີນບໍ່ໄດ້, ເພາະວ່າທຶນເຂົາຫຼາຍກວ່າ, ຕົ້ນທຶນເຂົາຫຼາຍກວ່າ, ການຕະຫຼາດເຂົາຫຼາຍກວ່າ, ບໍ່ວ່າຊິເປັນປູກຝັງ, ລ້ຽງສັດ ຫຼືວ່າຄ້າຂາຍ, ສູ້ຈີນບໍ່ໄດ້, ເຮັດໃຫ້ປະຊາຊົນຄົນລາວເຮົາຕອນນີ້ຢູ່ຍາກລຳບາກຂະໜາດ. ໄປເບິ່ງຄລິບກັນເລີຍທຸກຄົນ. ຄົນລາວເຮົານະ ເອົາດີໆເດີທຸກຄົນເນາະ, ທຸກມື້ນີ້ນະ ຄັນຫາກວ່າບໍ່ເຮັດແທ້ໆນະ ບໍ່ລອດໃດເນາະ. ທຸກມື້ນີ້ນະ ຂະໜາດຟາມໄກ່ກໍຈີນເຮັດ, ຟາມໝູກໍຈີນເຮັດ, ເຮັດຄຳກໍຈີນເຮັດເນາະ, ທຸກຢ່າງນະເກືອບແມ່ນຈີນໝົດ ເກືອບ 100% ນະ. ທຸກມື້ນີ້ຄົນລາວເຮົານະ ຈະບໍ່ມີບ່ອນຫາຢູ່ຫາກິນແລ້ວເນາະ, ເພາະວ່າຄົນລາວເຮົານະເປັນຄົນທີ່ວ່າບໍ່ມີທຶນເນາະ, ສ່ວນຫຼາຍນະທຶນໜ້ອຍຫັ້ນນະ. ຄືເຮັດກາເຟກໍຈີນກໍຊິມາເຮັດແລ້ວ, ແລ້ວບັດນີ້ຄົນລາວເຮົານະທຶນໜ້ອຍ ໃສ່ປຸຍກໍບໍ່ພຽງພໍເນາະ, ມັນກໍບໍ່ໄດ້ເກຣດອັນ A ຫັ້ນນະ. ແລ້ວບັດນີ້ຈີນມັນເຮັດແລ້ວມັນໄດ້ເກຣດ A ເນາະ, ໝາກຕຶງໝາກງາມຊີ້ນະ, ຈີນເຂົ້າມາເຮັດກໍເລີຍວ່າໄດ້ຄຸນນະພາບກ່ອນ, ແລ້ວຄົນລາວກໍຍຸບໄປຊີ້ນະ. ບໍ່ວ່າຈະເຮັດຫຍັງ ຄັນຈີນມາເຮັດນະ ຄົນລາວເຮົາບໍ່ມີບ່ອນຊິເຮັດຕໍ່ໄປແລ້ວດຽວນີ້ນະ. ບໍ່ວ່າແຕ່ທຸລະກິດນ້ອຍໆນະ, ແມ້ແຕ່ລ້ຽງໄກ່ນະທຸກຄົນ, ປູກຜັກນະ, ປູກຜັກກໍຈີນມາເຮັດດຽວນີ້, ປູກກ້ວຍກໍຈີນມາເຮັດ. ເບິ່ງສວນກ້ວຍລາວກັບສວນກ້ວຍຈີນ ໂຄດຕ່າງກັນເລີຍເນາະ. ເພາະຍ້ອນຫຍັງ? ຄົນຈີນເຂົາມີທຶນເນາະ, ລາວເຮົາບໍ່ມີທຶນ, ຊິໄປກູ້ເງິນທະນາຄານກໍບໍ່ມີສິນຊັບຊິໄປຮອງຮັບ, ເຖິງວ່າມີກໍບໍ່ໄດ້ວ່າຊິໄດ້ມື້ນີ້ມື້ອື່ນຊີ້ນະ, ຈົນຕ້ອງຖ້າເປັນປີມັນຈຶ່ງໄດ້. ສະນັ້ນນະ ຄົນລາວເຮົານະ ມັນເປັນຄົນທີ່ບໍ່ມີທຶນ, ບໍ່ມີຕົ້ນທຶນວ່າຊັ້ນຊະ. ແລ້ວເຮົາຕ້ອງໄດ້ຂະຫຍັນ, ເຮົາຕ້ອງໄດ້ດຸໝັ່ນ, ເຮົາຕ້ອງໄດ້ເຮັດແບບຊ່ວງຊິງນະທຸກຄົນ, ຈັ່ງຊິຢູ່ລອດທຸກມື້ນະ. ຖ້າວ່າເຮົາບໍ່ຊ່ວງບໍ່ຊິງນະ ບໍ່ຢູ່ບໍ່ລອດດອກ. ທຸກມື້ນະເຮັດຫຍັງນະ ເຮັດຫຍັງກໍບໍ່ໄດ້ດີ. ເຮັດຫຍັງກໍແບບຄືໄຂ່ເນາະ, ຄືຟາມໄກ່ບໍຊີ້, ຈີນນະເຂົາມີທຶນ ເຂົາເຮັດຫຼາຍ ແລ້ວເຂົາຂາຍຖືກໄດ້. ແລ້ວຄົນລາວເຮົານີ້ນະ ຟາມນ້ອຍ ແຕ່ຂາຍຖືກບໍ່ໄດ້ ມັນຂາດທຶນ. ເຮົາກໍຮູ້ຢູ່ວ່າປຸຍມັນແພງເນາະ, ຄືປຸຍບໍ ຫົວອາຫານບໍຊີ້, ມັນແພງ ແລ້ວເຮົາຊິໄປຂາຍຖືກ ມັນກໍຫຼຸບທຶນແມ່ນບໍ່? ເຮັດເມື່ອຍແທ້ເມື່ອຍວ່າລະ ເຮົາຊິໄປຂາຍຫຼຸບທຶນ ເຮົາກໍບໍ່ຢາກຂາຍແມ່ນບໍ່? ຄືກາເຟຄືກັນ, ປຸຍນະ ດຽວນີ້ນະ ເກືອບລ້ານລະ, 850,000 860,000 ບາງທີກໍຕອນມັນຂຶ້ນ 890,000. ແຕ່ກີ້ນະ 450,000, ບໍ່ແມ່ນແຕ່ກີ້ດອກ, 6 ເດືອນຫຼັງນີ້ນະ 450,000, ຫາກໍມາຂຶ້ນອັນ 6 ເດືອນນີ້ເນາະ, ມັນຂຶ້ນແບບທົບເຄິ່ງ. ຄົນລາວຊິຢູ່ບໍ່ລອດດອກທຸກມື້ນີ້ນະ, ຈັກຊິເຮັດຈັ່ງໃດເນາະ. ແຕ່ວ່າກໍໄດ້ສູ້ຄືເກົ່າທຸກຄົນ, ຄັນບໍ່ສູ້ເຮົາກໍຢູ່ບໍ່ລອດ. ສະນັ້ນສູ້ເດີເນາະ, ລວມທັງຂ້ອຍພ້ອມ. ທຸກມື້ນີ້ກໍຊິຕາຍແທ້ແຫຼະ. ສູ້ນຳປຸຍ ນຳຝຸ່ນນຳປຸຍ, ເຮັດກາເຟທຸກຄົນ, ເຮັດວຽກ ເຫັນບໍ່ ກາເຟກຳລັງຂຶ້ນ ກຳລັງງາມໆເນາະ. ທຸກຄົນຄິດວ່າລາວເວົ້າຖືກບໍ່? ສຳລັບຂ້ອຍນີ້ຄິດວ່າລາວເວົ້າຖືກ 100% ເລີຍແຫຼະເນາະທຸກຄົນ, ເພາະວ່າສັງຄົມລາວເຮົາຍຸກປັດຈຸບັນນີ້ ປະຊາຊົນຄົນລາວນີ້ຢູ່ຍາກຂຶ້ນໄປນັບມື້, ຢາກເຮັດທຸລະກິດຫຍັງ ຢາກປູກຝັງຫຍັງ ຢາກລ້ຽງສັດຫຍັງ ກໍສູ້ຄົນຕ່າງຊາດບໍ່ໄດ້, ໂດຍສະເພາະຄົນຈີນ ຄົນຫວຽດ ເຂົ້າມາລົງທຶນຢູ່ໃນລາວເຮົານີ້. ຖ້າເປັນໄປໄດ້ນີ້ ຢາກນຳສະເໜີໃຫ້ພັກໃຫ້ລັດ ຫຼືວ່າໃຫ້ພາກສ່ວນທີ່ກ່ຽວຂ້ອງ ໜ້າຈະມີມາດຕະການ ຫຼືວ່າມີກົດໝາຍອອກມາບັງຄັບວ່າອາຊີບໃດສະຫງວນໄວ້ສະເພາະຄົນລາວ, ອາຊີບໃດຫ້າມຄົນຕ່າງຊາດມາເຮັດ. ຖ້າປ່ອຍປະລະເລີຍແບບນີ້ ຕາຍຄົນລາວ ຕາຍແທ້ໆໂລດເນາະທຸກຄົນເນາະ. ຕໍ່ໄປຊິຢູ່ປະເທດເຈົ້າຂອງກໍບໍ່ໄດ້ແລ້ວເນາະທຸກຄົນເນາະ, ເດືອດຮ້ອນຢ່າງໜັກເລີຍ. ແລະ ພີ່ນ້ອງປະຊາຊົນຄົນລາວເດ ເປັນແນວໃດກັບສັງຄົມລາວເຮົາປັດຈຸບັນນີ້? ກັບທີ່ມີຄົນຕ່າງຊາດເຂົ້າມາຄ້າມາຂາຍ ມາປູກຝັງລ້ຽງສັດ ມາເຮັດທຸລະກິດຢູ່ບ້ານເຮົານີ້ ແຕ່ລະຄົນໄດ້ຮັບຜົນກະທົບຫຼາຍຫຼືໜ້ອຍທຸກຄົນ?